ບາຍດີທຸກຄົນເນາະ ຕ້ອນຮັບສູ່ຊ່ອງ The Mac Production. ສຳລັບ The Mac Production ນີ້ ເຮົາກະພະຍາຍາມມີເປົ້າໝາຍມາຕັ້ງແຕ່ຕອນປະມານພາກແລກຂອງ ມ.3 ແລ້ວ ເຮົາໄດ້ຄິດໂປຣເຈັກໜຶ່ງກັບໝູ່ຂຶ້ນມາວ່າ ໃນຢ່າງນ້ອຍເນາະ ເຮົາໄດ້ຖ່າຍວິດີໂອຂຶ້ນມາ ມັນກະເປັນຄວາມຊົງຈຳທີ່ແມ່ໃຫຍ່ມາ ເຮົາກະຢາກໄດ້ຖ່າຍວິດີໂອເພື່ອແບບມາເບິ່ງເປັນຄວາມຊົງຈຳຫັ້ນແຫຼະ. ແລ້ວກະດຽວນີ້ອຸປະກອນຂອງເຮົາກະ ເຮົາກະມີໄມແບບໂຕນີ້ເນາະ ໄມແບບໂຕນີ້ນີ້ນະ ສອງອັນແລ້ວ ແລ້ວກະເຮົາໃຊ້ໃນໂທລະສັບໃນການຖ່າຍ ເພາະວ່າທຸກຄົນມີໂທລະສັບ ໂທລະສັບໃນປັດຈຸບັນນີ້ມັນກະສາມາດອັດວິດີໂອໄດ້ຫຼາຍ. ແລະ ໃນປີ 2020 ນີ້ກະພະຍາຍາມຊື້ກ້ອງໃໝ່ ເຮັດຄອນເທັນໃຫ້ດີຂຶ້ນ ແລ້ວໃຜຢາກໃຫ້ເຮົາເຮັດຄອນເທັນຫຍັງກະຄອມເມັນມາໄດ້. ກະຂໍອວຍພອນທຸກຄົນໃຫ້ມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ເທົ່ານີ້ແຫຼະ. ສະບາຍດີ ຂ້ອຍມີຊື່ວ່າ ທ້າວ ທະວີໄຊ ເນາະ ເຊິ່ງເປັນສະມາຊິກຂອງຊ່ອງ The Mac Production ເນາະ ເຊິ່ງຂ້ອຍນັ້ນກະເປັນຜູ້ໜຶ່ງທີ່ເປັນຄົນຂີ້ອາຍ ບໍ່ມັກເຂົ້າກ້ອງເນາະ ບໍ່ມັກເວົ້າ ບໍ່ມັກຈາເນາະ. ເຊິ່ງຂ້ອຍນັ້ນກະໄດ້ໄປຖ່າຍຄລິບຫຼາຍຄລິບນຳຊ່ອງ The Mac Production ເນາະ ແລະ ພວກເພື່ອນໆເນາະ ແລະ ໄດ້ປະສົບການຫຼາຍຢ່າງເນາະ ຈາກການຖ່າຍຄລິບເນາະ. ລົງວັນທີ 1 ເນາະ ໄດ້ຄວາມມ່ວນ ລົງຕອນເຂົ້າດາວເລີຍ 12 ໂມງກາງຄືນ. ຄົນທີ່ມີຄວາມກ້າຫານຂຶ້ນເນາະ ສາມາດຖ່າຍຄລິບໄດ້ຫຼາຍຂຶ້ນເນາະ ແລະ ສາມາດເວົ້າຈາໃຫ້ໝູ່ເພື່ອນໄດ້. 2020 ເປົ້າໝາຍປີ 2020 ຂອງຊ່ອງ The Mac Production ຂອງພວກເຮົານັ້ນ ຕ້ອງເກັບເງິນຊື້ກ້ອງໃໝ່ເນາະ ແລະ ເກັບເງິນຊື້ໄມກັນສັ່ນເນາະ ເພື່ອໃຫ້ຄລິບນັ້ນມີຄວາມລະອຽດຂຶ້ນເນາະ ແລະ ເຮັດໃຫ້ທ່ານຜູ້ຊົມສາມາດຮັບຟັງໄດ້ດີຂຶ້ນ ແລະ ບໍ່ພາບບໍ່ກະຕຸກ. ເປົ້າໝາຍອັນໜຶ່ງຂອງພວກເຮົານັ້ນແມ່ນ ຢາກໃຫ້ມີຜູ້ຕິດຕາມໃນຢູທູບນັ້ນຮອດ 1000 ຄົນ ແລະ ເຟສນັ້ນຮອດ 1000 ຄົນ. 10000 ຮອດ 10000 ແລະ ເຟສບຸກຮອດ 10000 ຄົນ. 3 ລ້ານ. ເຮົານັ້ນຈະປິດທ້າຍດ້ວຍຄລິບບັນຍາກາດປີ 2019 ໄປເບິ່ງກັນເລີຍເນາະ. ແລະ ໃນສຸດທ້າຍນີ້ ພວກເຮົາກໍຂໍໃຫ້ທຸກຄົນມີສຸຂະພາບແຂງແຮງ ໂລກໄພໄຂ້ເຈັບຢ່າໃກ້ ເງິນທອງໄຫຼມາຫຼັ່ງມາເນາະ. ອັນເກົ່າ ອັນກາກໆ ອັນເກົ່າ ທີ່ພະຍາໄຂ້ເຈັບໄດ້ເປັນໃນປີນີ້ ກໍໃຫ້ເອົາຖິ້ມໄປ ໂຊກລາບ ໂຊກດີ ໃຫ້ພໍ່ແມ່ແຮງດີ ເຂົ້າມາໃນຊີວິດເລື້ອຍໆ.